ເບີແດ່. ເຖົ້າ ຜູ້ບ່າວຂໍເບີ. ເອົາເບີຫຍັງລະ? ກໍເບີໂທລະສັບເນາະ. ຫຼິ້ນໂຕແດ່ ຫຼິ້ນໂຕແດ່ ຟ້າວ ຢ່າຟ້າວ ຫຼິ້ນໂຕກ່ອນ. ເອົ້າ ຄັນຖ້າເອົາໄປແລ້ວໃຜໃຊ້ເບີໃດຊັ້ນ? ຫຸຍ ຢ່າເດ້ ສ່ຳເບີເຊື່ອບໍ່ໄດ້. ຊ່ວງນີ້ກໍຝົນຕົກ ເດັກນ້ອຍ ມ.7 ໄປເສັງກໍແຂ່ງຝົນຕົກຮຽນ. ຜູ້ສາວ ຂໍເບີແດ່. ພໍດີວ່າແມ່ເຂົາບໍ່ໃຫ້ໃຊ້ໂທລະສັບນະ. ບໍ່ເປັນຫຍັງ ດຽວຂໍໃຫ້ໃຊ້. ຮະ ນີ້ຫວາໂທລະສັບ ເອົາໄປ ເກງໃຈ. ໂທລະສັບ ບໍ່ແມ່ນອີ່ຫຍັງວ່າຊັ້ນ ນ້ອຍໆໜຶ່ງ. ຮ້ອນເນາະດຽວນີ້. ນັ້ນແຫຼະ ຍັງວ່າ. ສາວ ຂໍເບີແດ່ໄດ້ບໍ່? ຊ່ວງນີ້ເຂົາໂສດນະ. ອຸ້ຍ ເຂົາມີແຟນແລ້ວນະເພິ່ນ. ເອົ້າ ເປັນຫຍັງຕິ? ອຸ້ຍ ເຂົາມີແຟນແລ້ວ ເຂົາຢ້ານແຟນເຂົາຮ້າຍ. ເອົ້າ ເຮົາຄົບກັນລັບໆກໍໄດ້. ໂອ້ ເຂົາກໍຢ້ານແຟນເຂົາຮ້າຍນະ ເຂົາເກງໃຈແຟນເຂົາ. ຂໍໂທດເດີ. ມີແຕ່ແນວເປັນຕາຫົວເດ້ ດຽວນີ້ນະ. ຜູ້ສາວ ຂໍເບີແດ່. ແມ່ເຂົາບໍ່ໃຫ້ລົມບ່າວນະ ຍັງຮຽນຢູ່. ໄປເຖົ້າ. ກູກໍວ່າ. ຜູ້ສາວ ຂໍເບີແດ່. ເອົາໄປເຮັດຫຍັງ? ພໍດີວ່າຢາກຊວນໄປກິນເຂົ້າມື້ແລງຫັ້ນນະ. ບໍ່ໄດ້ນະ ມື້ແລງແມ່ເຂົາບໍ່ໃຫ້ອອກບ້ານ. ຂີ້ຄຸຍແທ້ເນາະ ຢ່າເດ້ ກິນຜູ້ດຽວກໍໄດ້. ກູຜິດຫວາ ຫຼືເປັນຫຍັງນີ້? ທ່ານສົນໃຈສາມາດສັ່ງຊື້ໄດ້ຢູ່ທີ່ຈິງລີວົງນະລາດ ໂທລະສັບດີໆແບບນີ້ ພົກພາສະດວກ ນ້ອຍກະທັດຮັດ ໄປແບບໃດກະໄດ້ ເພາະວ່າມັນນ້ອຍ ແລະ ສະດວກໃນການໃຊ້ງານເນາະ. ສາມາດຕິດຕໍ່ໄດ້ທີ່ເບີ 97229714 ສົນໃຈສັ່ງໄດ້ເດີ.